ກິດຈະກຳໜຶ່ງ ທີ່ເປັນປ້າຍແລນ. ບໍລິສັດຈິງຈຽງພັດທະນາກະສິກຳຜົ້ງສາລີ ສະຫຼຸບການສົ່ງເສີມປູກໝາກແໜ່ງ ແລະ ໝາກເດືອຍ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດການສົ່ງເສີມປູກໝາກແໜ່ງ ແລະ ໝາກເດືອຍເປັນສິນຄ້າສົ່ງອອກປະຈຳປີ 2025 ແລະ ວາງທິດທາງແຜນການສົ່ງເສີມປູກໝາກແໜ່ງ ແລະ ປູກໝາກເດືອຍ ແລະ ປູກໝອນລ້ຽງໝອນປະຈຳປີ 2026 ຂອງບໍລິສັດຈິງຈຽງພັດທະນາກະສິກຳຜົ້ງສາລີ ຈຳກັດຜູ້ດຽວ ໄດ້ຈັດຂຶ້ນໃນວັນທີ 5 ມັງກອນ 2026 ທີ່ຫ້ອງປະຊຸມພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ ໂດຍການເປັນປະທານຂອງທ່ານ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ມີທ່ານ ແສງສຸວັນ ສຸລິໄຈ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີທ່ານ ຊີແຊງເຊັນ ປະທານບໍລິສັດຈິງຈຽງພັດທະນາກະສິກຳຜົ້ງສາລີ ຈຳກັດຜູ້ດຽວ, ມີບັນດາພະແນກການກ່ຽວຂ້ອງ, ຄະນະກຳມະການປົກຄອງເມືອງເຈັດເມືອງ ແລະ ຂະແໜງການກ່ຽວຂ້ອງ ແລະ ວິຊາການບໍລິສັດດັ່ງກ່າວເຂົ້າຮ່ວມ. ໃນກອງປະຊຸມ, ທ່ານ ແສງສຸວັນ ສຸລິໄຈ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ຂຶ້ນລາຍງານສົ່ງເສີມປູກໝາກແໜ່ງ ແລະ ໝາກເດືອຍເປັນສິນຄ້າສົ່ງອອກປະຈຳປີ 2025 ແລະ ວາງທິດທາງແຜນການສົ່ງເສີມປູກໝາກແໜ່ງ ແລະ ປູກໝາກເດືອຍ, ປູກໝອນລ້ຽງໝອນປະຈຳປີ 2026 ຂອງບໍລິສັດຈິງຈຽງພັດທະນາກະສິກຳຜົ້ງສາລີ ຈຳກັດຜູ້ດຽວ. ເຊິ່ງບໍລິສັດດັ່ງກ່າວໄດ້ສົ່ງເສີມປູກ ແລະ ເກັບຊື້ໝາກແໜ່ງ ມີສອງຊະນິດຄື ໝາກແໜ່ງກວາງຕຸ້ງ, ໝາກຍາວ, ໝາກມົນ ແລະ ໝາກແໜ່ງປາກຊ່ອງ. ເລີ່ມສົ່ງເສີມປູກແຕ່ປີ 2019 ເປັນຕົ້ນມາ ດ້ວຍຮູບແບບ 2+3 ໃນເຈັດເມືອງ, ມີ 35,635 ຄອບຄົວ, ມີເນື້ອທີ່ 21,982.77 ເຮັກຕາ, ຜົນຜະລິດ 4,971.76 ໂຕນ, ສ້າງລາຍໄດ້ໃຫ້ປະຊາຊົນ 12 ຕື້ກວ່າກີບ. ສຳລັບໝາກເດືອຍມີ 6,561.37 ເຮັກຕາ, ມີ 242 ບ້ານ, 9,022 ຄອບຄົວ, ຜົນຜະລິດ 15,708.8 ໂຕນ. ໃນກອງປະຊຸມ, ຜູ້ເຂົ້າຮ່ວມຍັງໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ ເພື່ອເຮັດໃຫ້ການສົ່ງເສີມປູກ ແລະ ເກັບຊື້ໝາກແໜ່ງ ແລະ ໝາກເດືອຍ ແລະ ປູກໝອນລ້ຽງໝອນ ເປັນສິນຄ້າສົ່ງອອກນັ້ນ ໄດ້ຮັບຜົນດີຂຶ້ນເລື້ອຍໆ.